ປັນຫຍັງພະຊະລາອົງໜຶ່ງທີ່ອາໄສຢູ່ບໍລິເວນພູເຂົາຄວາຍ ປະເທດລາວ ຈຶ່ງເຮັດໃຫ້ຄົນຈຳນວນຫຼວງຫຼາຍເຊື່ອວ່າທ່ານເປັນຫຼວງປູ່ໂລກອຸດອນ? ແມ່ນແຕ່ພະອາວຸໂສບາງອົງກໍຍັງໃຫ້ຄວາມເຄົາລົບຕໍ່ທ່ານເປັນພິເສດ. ໃນໝູ່ລູກສິດ ແລະ ຜູ້ສັດທາຕ່າງມີຄວາມເຊື່ອວ່າ ຫຼວງປູ່ສຸວັນຄຳ ຈັນທະສະໂລ ເປັນຜູ້ມີບຸນບາລະມີສູງ ແລະ ອາດກ່ຽວຂ້ອງກັບຕຳນານຫຼວງປູ່ເທບໂລກອຸດອນ, ເນື່ອງຈາກວ່າປະຫວັດຄວາມເປັນມາຂອງທ່ານບໍ່ຊັດເຈນ. ອີກທັງມີຜູ້ເລົ່າຂານວ່າ ທ່ານມີອາຍຸຍືນຍາວຜິດປົກກະຕິ, ໂດຍທ່ານຈະສັນມັງສະວິລັດ ແລະ ສັນພຽງຄາບດຽວມາແລ້ວເປັນເວລາດົນ. ຄວາມເຊື່ອເຫຼົ່ານີ້ແຜ່ຫຼາຍໃນໝູ່ຜູ້ສັດທາທັງໃນລາວ ແລະ ປະເທດໄທ. ຫຼວງປູ່ສຸວັນຄຳຈຳພັນສາຢູ່ໃນວັດພູເຂົາຄວາຍ ນະຄອນຫຼວງວຽງຈັນ. ຊີວິດໃນອະດີດຂອງທ່ານແທບຈະບໍ່ມີການບັນທຶກຢ່າງເປັນທາງການຂອງຜູ້ຄົນ ຫຼື ຜູ້ສັດທາ ຫຼື ແມ່ນແຕ່ລູກສິດລູກຫາເອງ. ຜູ້ຄົນຈຶ່ງຮູ້ຈັກທ່ານຜ່ານການບອກເລົ່າເທົ່ານັ້ນ. ເລື່ອງທີ່ຖືກກ່າວຂານມາຫຼາຍທີ່ສຸດຄື ຄວາມເຊື່ອວ່າທ່ານອາດຈະກ່ຽວຂ້ອງກັບຄະນະພະເທບໂລກອຸດອນ, ເນື່ອງຈາກຮູບລັກສະນະບາງຢ່າງ, ລວມເຖິງມື ແລະ ຕີນຂອງທ່ານມີຂະໜາດໃຫຍ່ກວ່າມະນຸດປົກກະຕິ ແລະ ມີຄວາມຄ້າຍຄືກັບພາບແຕ້ມທີ່ຜູ້ສັດທາເຊື່ອວ່າເປັນຫຼວງປູ່ເທບໂລກອຸດອນ. ນອກຈາກນີ້ຍັງມີຄຳບອກເລົ່າວ່າ ພະເຖລະອາວຸໂສບາງອົງໃຫ້ຄວາມເຄົາລົບທ່ານເປັນທີ່ສຸດ, ເຊິ່ງຍິ່ງເພີ່ມຄວາມลี้ລັບໃຫ້ກັບເລື່ອງລາວຂອງທ່ານ. ຢ່າງໃດກໍຕາມ, ເມື່ອພິຈາລະນາຈາກຫຼັກຖານທາງປະຫວັດສາດ, ກັບບໍ່ມີຂໍ້ມູນຢືນຢັນໄດ້ວ່າ ຫຼວງປູ່ສຸວັນຄຳເປັນຫຼວງປູ່ເທບໂລກອຸດອນ ຫຼື ມີອາຍຸມາແລ້ວຫຼາຍຮ້ອຍຫຼາຍພັນປີ. ໂດຍນັກວິຊາການດ້ານຄວາມເຊື່ອທາງພຸດທະສາສະໜາຫຼາຍທ່ານອະທິບາຍວ່າ ຕຳນານຫຼວງປູ່ເທບໂລກອຸດອນ ເປັນຄວາມເຊື່ອທີ່ສືບທອດກັນມາຢ່າງຍາວນານ ແລະ ຍັງບໍ່ມີຫຼັກຖານທາງປະຫວັດສາດທີ່ຢືນຢັນຕົວຕົນໄດ້ຢ່າງຊັດເຈນ. ດັ່ງນັ້ນ, ເລື່ອງລາວກ່ຽວກັບຫຼວງປູ່ສຸວັນຄຳ ຈຶ່ງຢູ່ໃນພື້ນທີ່ລະຫວ່າງຄວາມສັດທາ ແລະ ຂໍ້ເທັດຈິງທີ່ພິສູດໄດ້. ໂດຍຫຼາຍຄົນເຊື່ອວ່າ ຫຼວງປູ່ສຸວັນຄຳມີອາຍຸມາແລ້ວຫຼາຍກວ່າ 1000 ປີ, ເພື່ອເຮັດໜ້າທີ່ພິທັກພະພຸດທະສາສະໜາໃຫ້ຄົບ 5000 ປີ ຕາມພຸດທະທຳນາຍ. ຢ່າງໃດກໍດີ, ບໍ່ວ່າຫຼວງປູ່ສຸວັນຄຳຈະເປັນຜູ້ໃດໃນອະດີດ, ສິ່ງທີ່ເຮັດໃຫ້ຜູ້ຄົນເຄົາລົບສັດທາ ບໍ່ແມ່ນເລື່ອງອາຍຸ ຫຼື ປາຕິຫານ, ແຕ່ຄືວິທີປະຕິບັດອັນລຽບງ່າຍ ແລະ ການປະຕິບັດທຳຢ່າງເຄັ່ງຄັດ, ມີຄວາມເມດຕາທຳທີ່ຜູ້ຄົນສຳຜັດໄດ້. ບາງທີຄວາມลี้ລັບທີ່ແທ້ຈິງ ອາດບໍ່ແມ່ນການມີອາຍຸຫຼາຍຮ້ອຍຫຼາຍພັນປີ, ແຕ່ຄືການເປັນພະອົງໜຶ່ງທີ່ສາມາດເຮັດໃຫ້ຜູ້ຄົນກັບມາສົນໃຈໃນສິນ, ສະມາທິ ແລະ ທຳມະໄດ້ ໃນຍຸກທີ່ໂລກເຕັມໄປດ້ວຍຄວາມວຸ່ນວາຍ. ຖ້າທ່ານຜູ້ຊົມມັກຄລິບຂອງເຮົາ ກໍຢ່າລືມກົດປຸ່ມຕິດຕາມ ແລະ ກົດກະດິ່ງດ້ານຂ້າງ ເພື່ອເປັນກຳລັງໃຈໃຫ້ກັບຊ່ອງຂອງເຮົາ ແລະ ເພື່ອຈະບໍ່ໄດ້ພາດເລື່ອງລາວດີໆແບບນີ້ໃນຄລິບຕໍ່ໄປ. ສຳລັບມື້ນີ້, ສະບາຍດີ.